ສະບາຍດີ ສະບາຍດີທຸກຄົນ, ຄລິບນີ້ນາງຈະມາອັບເດດໃນການເດີນທາງກັບປະເທດລາວ. ການເດີນທາງຄັ້ງນີ້ເປັນການເດີນທາງຄັ້ງທຳອິດຂອງນາງເນາະ ແລະ ລູກຊາຍ, ລູກຊາຍກະຄັ້ງທຳອິດຄືກັນ ແລະກະເພິ່ນກະບໍ່ເຄີຍຂີ່ຍົນຈັກເທື່ອເລີຍ, ບໍ່ຮູ້ວ່າເພິ່ນຊິເກີດຫຍັງຂຶ້ນເນາະ ເພາະວ່າຢ້ານເພິ່ນເມົາຍົນກໍພໍປານນັ້ນ ເພາະວ່າແຕ່ເກີດມາເພິ່ນຍັງບໍ່ເຄີຍຂີ່ຍົນຈັກເທື່ອ. ຂັບລົດມາທາງສະໜາມບິນ ອັນຈະເປັນສະໜາມບິນ ອໍແລນໂດ ຟລໍຣິດາເດີ ກຳລັງຈະຂີ່ຍົນໄປ ຊີແອດເທິລ. ຫຼັງຈາກທີ່ຂີ່ລົດມາຈອດວ່າທາງໜ້ານີ້ ບ່ອນທີ່ເຂົາເຈົ້າດຣອບອັນກະເປົາ ດຣອບ ເຮົາກໍຍ່າງເຂົ້າມາທາງໃນ ແລ້ວກໍຈະມາເບິ່ງເກດທີ່ເຮົາຈະໄປ ອັນນີ້ຈະເປັນສາຍການບິນອາລາສກາແອລາຍ. ນາງມາກ່ອນຫັ້ນ 4 ຊົ່ວໂມງ ເພາະວ່າຢ້ານບໍ່ທັນຍົນ, ແຕ່ວ່າມາແລ້ວກໍໄດ້ມາຖ້າບ່ອນເກດທີ່ຈະເອົາເຊັກກະເປົາເຂົ້າໄປ. ນາງຖ້າຢູ່ປະມານຊົ່ວໂມງປາຍ ເກືອບ 2 ຊົ່ວໂມງ. ຫຼັງຈາກທີ່ກ່ອນ 2 ຊົ່ວໂມງທີ່ຍົນຈະອອກຫັ້ນນະ ແລ້ວກະຈະມີພະນັກງານເຂົາເຈົ້າມາຮັບ ແບບວ່າເຮັດໜັງສືໃຫ້. ຫຼັງຈາກທີ່ເອົາໜັງສື ມີແຕ່ເອົາພາສປອດໃຫ້ເພິ່ນ ເພິ່ນກໍຈະເຊັກໃຫ້ວ່າເຮົາຊິໄປໃສໄປໃສນະ ມັນກໍຈະມີອັນນັ້ນຂຶ້ນມາໃຫ້ເຮົາ ເຂົາເຈົ້າກໍຊິເອົາ ຕົ໋ວເຄື່ອງບິນຫັ້ນ ຕົ໋ວຍົນຫັ້ນນະໃຫ້ເຮົາ. ຫຼັງຈາກທີ່ໄດ້ປີ້ຍົນແລ້ວ ກໍຄ້ຽວຟ້າວແລ່ນໄປບ່ອນ TSA line ເພື່ອຈະເຊັກເລື່ອງເຊບຕີເນາະ ເລື່ອງກະເປົາຕ່າງໆ. ໃນສາຍການບິນຂອງນາງຂຶ້ນໄປນີ້ ເຂົາເຈົ້າຈະໃຫ້ຮີບໃຫຍ່ຫັ້ນສອງຮີບ ແລະ ກະເປົາແຄຣີອອນຜູ້ໜຶ່ງໜຶ່ງໜ່ວຍ. ກະເປົາຮີບໃຫຍ່ຫັ້ນ ຮີບໜຶ່ງບໍ່ໃຫ້ກາຍ 50 ພາວ ຫຼືວ່າ 22 ກິໂລ. ສ່ວນກະເປົາຮີບນ້ອຍ ຫຼືວ່າແຄຣີອອນຫັ້ນ ບໍ່ໃຫ້ກາຍ 7 ກິໂລ ຫຼືວ່າ 15 ພາວ. ຫຼັງຈາກທີ່ໄດ້ປີ້ຍົນລຽບຮ້ອຍແລ້ວ ເອົາກະເປົາຮີບໃຫຍ່ຫັ້ນລົງໃນສາຍພານລຽບຮ້ອຍແລ້ວ ເຮົາກໍໄປຕໍ່ຢູ່ບ່ອນ TSA line. ແຕ່ວ່າຂໍໂທດຂໍອະໄພຫຼາຍ ຄົນມັນຫຼາຍເກີນໄປຫັ້ນນະ ແລ້ວເຮົາຊິບໍ່ມີທາງ ບໍ່ມີເວລາ ກໍບໍ່ໄດ້ຖ່າຍຮອດຮູບ ບໍ່ໄດ້ຖ່າຍຮອດຄລິບວິດີໂອ ບ່ອນທີ່ເຂົາຈະກວດເຂົ້າໄປ. ຫຼັງຈາກທີ່ເຂົາຈະກວດເຂົ້າໄປແລ້ວ ກໍເຂົ້າໄປອີກຮອບໜຶ່ງ ກໍຄືໄປບ່ອນລົດໄຟ ແລ້ວກໍໄປຕໍ່ບ່ອນເກດທີ່ເຮົາຈະໄປເນາະ. ມັນຈະມີໂຊຢູ່ບ່ອນປີ້ຍົນຂອງເຮົາເລີຍ ກໍເຂົ້າໄປຕາມເສັ້ນທາງ. ເຂົາເຈົ້າຈະມີປ້າຍບອກ ຫຼືວ່າປ້າຍໄປທາງໃດທາງໃດ ເຂົາກໍອ່ານເອົາປ້າຍເອົາຫັ້ນນະ. ຫຼັງຈາກທີ່ລົງລົດໄຟແລ້ວ ກໍເຂົ້າໄປໃນບ່ອນທີ່ເກດເຮົາຢູ່ເນາະ ອ່ານໄປວ່າເກດເຮົາຢູ່ຊ່ອງໃດ ເຮົາກໍຍ່າງໄປຫາບ່ອນຊ່ອງນັ້ນກ່ອນ. ຫຼັງຈາກທີ່ເຫັນບ່ອນທີ່ເຮົາຈະເຂົ້າໄປແລ້ວ ບ່ອນເກດທີ່ເຮົາຈະເຂົ້າໄປແລ້ວ ຈຶ່ງໄປເລາະຊັອບປອກຊັອບປິງ ກິນອາຫອກອາຫານກໍແລ້ວແຕ່ ເພາະວ່າຍົນພາຍໃນປະເທດ ເຂົາເຈົ້າຈະບໍ່ເສີບອາຫານຢູ່ໃນຍົນເນາະ ນອກຈາກວ່າເຂົາເຈົ້າເສີບແຕ່ນ້ຳກັບຂະໜົມ ເພື່ອແບບວ່າເປັນສະແນັກ ກິນອາຫານວ່າງຊື່ໆ. ເວລາໄປຊັອບປິງ ຫຼືວ່າເວລາໄປເຂົ້າຮ້ານອາຫານ ຫຼືໄປຊື້ເຄື່ອງກິນເຄື່ອງຢູ່ ຫຼືເຄື່ອງຂອງຕ້ອນຕ່າງໆ ກໍໃຫ້ເບິ່ງໂມງເບິ່ງຍາມແດ່ເດີ ບໍ່ແມ່ນຊິເລາະເພີນໄປ ຈົນລືມໂມງລືມຍາມຂຶ້ນຍົນເນາະ ເພາະຢ້ານຕົກຍົນຍ້ອນ. ສ່ວນອາຫານນີ້ເຮົາສາມາດຫໍ່ໄປຈາກບ້ານໄດ້ກໍໄດ້ຄືກັນ ເພາະວ່າຢູ່ໃນເດີ່ນຍົນຫັ້ນນະ ເຂົາເຈົ້າຂາຍແຕ່ແຊນວິດແບບເຢັນໆ ຜູ້ໃດມັກກິນເຢັນໆ ສາມາດກິນໄດ້ນະ ແຕ່ວ່າຖ້າຜູ້ໃດບໍ່ມັກກິນເຢັນໆ ກໍຄືຫໍ່ເຂົ້າໄປນຳ ຫໍ່ເຂົ້າໜຽວ ຈ້ຳປາແດກກໍແລ້ວແຕ່ເນາະ ເຂົາເຈົ້າບໍ່ໄດ້ຫ້າມ. ເວລາໄປເລາະຊັອບປິງລະນາງຢ້ານຕົກຍົນ ເພາະວ່າຫຍັງ? ຢ້ານຍົນມາກ່ອນຫັ້ນນະ ກໍເລີຍຢ້ານກິນເຂົ້າບໍ່ທັນ. ນາງກໍໄປເລາະຢູ່ໄດ້ ແຕ່ວ່າບໍ່ໄດ້ຊື້ຫຍັງ ເພາະວ່າອາຫານທີ່ຢູ່ຫັ້ນນະ ມັນບໍ່ມີອາຫານເປັນຕາແຊບເລີຍ ເປັນອາຫານເຢັນໆ ແບບແຊນວິດເຢັນໆ ແຊ່ນະ ແຊ່ແບບຕູ້ເຢັນໄວ້ຊື່ໆ. ນາງກໍບໍ່ໄດ້ຊື້ ຄິດວ່າເທິງໃນຍົນຫັ້ນນະ ເຂົາອາດຈະເສີບອາຫານຊີ້ ທີ່ແທ້ຂຶ້ນໄປແລ້ວເພິ່ນບໍ່ໄດ້ເສີບອາຫານ. ຂະໜາດວ່າຍົນທີ່ຂ້ອຍນັ່ງໄປຫັ້ນນະ ໃຊ້ເວລາບິນປະມານ 5 ຊົ່ວໂມງ ແຕ່ເຂົາເຈົ້າກໍບໍ່ເສີບອາຫານເນາະ ເສີບແຕ່ຂະໜົມກັບນ້ຳເທົ່ານັ້ນ. ເພາະສະນັ້ນຕ້ອງກິນອາຫານ ຕ້ອງກິນເຂົ້າກ່ອນຈະຂຶ້ນຍົນເດີ ຫຼືວ່າເອົາອາຫານເຂົ້າໄປກິນຢູ່ໃນຍົນເລີຍກໍໄດ້ຄືກັນ. ສ່ວນນ້ຳນີ້ເຂົາເຈົ້າຈະຖິ້ມເດີ ບ່ອນ TSA line ເຊັກຫັ້ນນະ ເຂົາເຈົ້າຈະຖິ້ມນ້ຳ ເຂົາເຈົ້າຈະບໍ່ເອົານ້ຳເຂົ້າໄປ ມີແຕ່ວ່າຊື້ນ້ຳຢູ່ຂ້າງໃນ ຫຼືວ່າຈະພົກແບບວ່າຕຸກເປົ່າຫັ້ນນະ ໄປບີບເອົານ້ຳຢູ່ທາງໃນຫັ້ນກໍໄດ້ຄືກັນ. ຫຼັງຈາກທີ່ຊື້ນ້ຳຢູ່ຂ້າງໃນແລ້ວ ເຮົາສາມາດເອົານ້ຳທີ່ເຮົາຊື້ກິນບໍ່ເບິດຫັ້ນຂຶ້ນຍົນໄປກໍໄດ້ຄືກັນ ເຂົາເຈົ້າບໍ່ໄດ້ຫ້າມເນາະ ໃນຕອນນີ້ເດີ ແຕ່ວ່າໃນອະນາຄົດນີ້ບໍ່ຮູ້ຈັກ. ແຕ່ໃດໆກໍຂຶ້ນກັບສາຍການບິນເດີ ອັນນີ້ນະບໍ່ຮູ້ຄືກັນວ່າແຕ່ລະສາຍການບິນມັນຄືກັນບໍ່. ນາງເວົ້າສະເພາະແຕ່ສາຍການບິນທີ່ນາງຂຶ້ນໄປ ເຂົາເຈົ້າບໍ່ໄດ້ຫ້າມເອົານ້ຳຂຶ້ນໄປເນາະ. ເວລາຊື້ນ້ຳຢູ່ຂ້າງໃນຍົນແລ້ວຫັ້ນນະ ສາມາດເອົາຂຶ້ນໄປໄດ້ເລີຍ. ເກີດເຫດການບໍ່ຄາດຄິດກະທັນຫັນຂຶ້ນມາ ເພາະວ່າຕອນທຳອິດຫັ້ນລູກຊາຍຂຶ້ນຍົນມາເນາະ ກະຕອນຍົນຂຶ້ນກະທຳມະດາປົກກະຕິເລີຍ ບໍ່ມີອາການມາຫຍັງ. ບັດຂີ່ໄປໃກ້ຊິຮອດແລ້ວ ພັດວ່າມີອາການວິງວຽນ ແບບວ່າຍົນມັນພັບຂຶ້ນພັບລົງຊີ້ນະ ແບບຍົນໃກ້ຊິຮອດແລ້ວເນາະ ຍົນກະຊິລົດລະດັບຄວາມໄວລົງ ແລ້ວກະຄວາມສູງລົງຊີ້ນະ ເຮັດໃຫ້ເພິ່ນຫັ້ນວິນຫົວ ຕ້ອງໄດ້ເອົາຢາໃຫ້ເພິ່ນກິນ. ກິນຢາໃສ່ແລ້ວກະໂອເຄ ດີຂຶ້ນ. ໃນທີ່ສຸດກະຮອດແລ້ວ Seattle Seattle ແລ້ວ ແອພອດຂອງ Seattle. ໂອ້ ບໍ່ເຫັນມັນບັງ. 8 ໂມງເຄິ່ງຢູ່ Seattle ຍັງຕາເວັນຍັງບໍ່ຕົກດິນເທື່ອ ຍັງຕາເວັນ. ຫຼັງຈາກທີ່ລົງຍົນມາແລ້ວກະຫິວເຂົ້າທຸກຄົນ. ປາດ ທີ່ເຮົາຫິວແທ້ຫິວວ່າ ໄປຊອກເລາະຊອກກິນ ແລ້ວກະມານັ່ງຖ້າບ່ອນເກດທີ່ຈະເຂົ້າໄປ. ມາຕໍ່ EP ໜ້າເນາະ EP ໜ້າຈະເປັນຍົນຂຶ້ນຈາກອັນ Seattle ໄປໄທເປ. ຄລິບນີ້ລາແລ້ວ ສະບາຍດີ ພົບກັນຄລິບໜ້າເດີ.